ໂອເຄ ພີ່ນ້ອງ ເປີດພາບມາທີ່ບ່າວຝົນອີກມື້ໜຶ່ງພີ່ນ້ອງ. ພໍດີມື້ນີ້ບ່າວຝົນມາອັບເດດບ້ານນ້ອງນ້ຳຝົນອີກມື້ໜຶ່ງ. ໜ້າຈະແລ້ວແຫຼະ ຫຼັງຄາ ແລ້ວກະປູພື້ນເນາະພີ່ນ້ອງເນາະ. ໂອເຄ ເປັນຈັ່ງໃດ ດຽວບ່າວຝົນຊິພາໄປເບິ່ງເນາະ ເຮືອນນ້ອງເພິ່ນ. ກ່ອນຊິໄປກະກາບທັກທາຍສະບາຍດີເດີ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ບໍ່ວ່າຢູ່ພາຍໃນ ແລະກະຕ່າງປະເທດເນາະ. ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຝົນລາວໃຕ້ເນາະພີ່ນ້ອງເນາະ. ບໍ່ໄດ້ມີຫຍັງມື້ນີ້ ພໍດີມີຂອງຂວັນຈາກຜູ້ໃຫຍ່ໃຈບຸນ ກໍຄືແມ່ໆ ໂດຍສະເພາະກໍແມ່ພິມ ແມ່ເພັນ ແມ່ພຽນ ແລ້ວກໍແມ່ລິນ ແມ່ກັນເນາະ ແລ້ວກໍແມ່ຕິວ ແລ້ວກໍເປັນຂອງພີ່ພອນ ຊື້ມາມ່າ ແລ້ວກໍໄຂ່ໃຫ້ຊ່າງເນາະ ເປັນຂອງຂວັນ. ເພິ່ນຊື້ອີ່ຕົນຫັ້ນນະ ຊ່າງເພິ່ນໃຈດີ ເພິ່ນວ່າມາຊ່ອຍ ກໍເລີຍຊື້ມາມ່າ ແລ້ວກໍໄຂ່ໃຫ້ຊ່າງເພິ່ນ. ໂອເຄ ພີ່ນ້ອງ ເປັນຈັ່ງໃດ ບ່າວຝົນຊິພາໄປອັບເດດ ແລ້ວກໍຊິເອົາໄຂ່ພຸ້ນແຫຼະໄປໃຫ້ຊ່າງກ່ອນ ແຕະໜຶ່ງເອົາໄວ້ໃຫ້ ໃສ່ນ້ອງນ້ຳຝົນ. ໂອ້ ນ້ອງນ້ຳຝົນມານີ້ ເຈົ້າຂອງເນາະ ເຈົ້າຂອງບ້ານ. ສະບາຍດີ. ໂດຍ ສະບາຍດີເດີ ແລະ ບ່າວຝົນ ສະບາຍດີເດີ ທາງຜູ້ໃຫຍ່ໃຈບຸນທຸກທ່ານ FC ຝັ່ງໄທຝັ່ງລາວ ຫຼືຢູ່ໃນຕ່າງປະເທດ ຫຼືໃນບ້ານເຮົາ ກໍຂໍສະຫວັດດີສະບາຍດີເບິດສູ່ຄູ່ສູ່ຄົນເດີ. ໂອເຄ ມື້ນີ້ໄດ້ເອົາຫຍັງໃຫ້ຊ່າງກິນມື້ນີ້? ປາປ໋ອງ. ປາປ໋ອງ. ໂດຍ. ປາປ໋ອງຊື້ບໍ່ ຫຼືວ່າຂອງໃຜເອົາມາໃຫ້? ຂອງເຮົາຊື້ເອງ. ຊື້. ພໍດີມື້ນີ້ເນາະ ບ່າວຝົນບໍ່ທັນ ພາພີ່ສາວໄປຫາເລາະຊື້ຊີ້ນ ເພາະວ່າເພິ່ນຊິເຮັດດອງພີ່ນ້ອງເພິ່ນເນາະ ພີ່ນ້ອງເນາະ. ໂອ້ ໄປແຖວກັນດອນພຸ້ນແຫຼະ ກໍເລີຍຄິດໄວ້ໃນໃຈນະ ຢ້ານບໍ່ທັນເຂົ້າທ່ຽງ ກໍເລີຍໄດ້ປະສານຫາທາງແມ່ນ້ອງນ້ຳຝົນຈັດການ. ແລ້ວລະບໍ່ເຮືອນ? ຍັງ. ໂດຍ. ຍັງແຕ່ອັນນີ້ ໄມ້ຕັ້ງເນາະພີ່ນ້ອງ ໄມ້ຕັ້ງ ກໍຄືງົບໄມ້ຕັ້ງ ດຽວບ່າວຝົນຊິປະສານຫາອີກເທື່ອໜຶ່ງ. ແຕ່ວ່າເຊີລາໄມ້ແອ້ມໜ້າຈະໄດ້ແລ້ວ ເພາະວ່າເງິນນຳບ່າວຝົນກໍເຄິ່ງໜຶ່ງ ເງິນພີ່ພອນເພິ່ນໂອນມາໃຫ້ວານນີ້ກໍ 6 ລ້ານ ຍັງອີກເຄິ່ງໜຶ່ງລາວວ່າຊິໂອນ ແຕ່ວ່າບ່າວຝົນບໍ່ທັນໄດ້ໄປສັ່ງໄມ້ ເພາະບໍ່ທັນມື້ນີ້ ບາງເທື່ອມື້ອື່ນພີ່ນ້ອງ. ເອົາ ໄຂ່ເຈົ້າ ນ້ອງນ້ຳຝົນ ເອົາໄວ້ຂົ້ວກິນເດີ ແຕະໜຶ່ງ. ໂດຍ ຂອບໃຈ. ເບິ່ງກ່ອນ ເອົາອັນນີ້ໄປ. ເອົາອັນນີ້ໄປມື ເອົາໄປພຸ້ນ ບໍ່ພຸ້ນ ໄປມືກ້ອງເດ້ ຮັບແດ່. ໂອ້ຍ ໄດ້ ຢ່າໃຫ້ແຕກເດ້. ໄປມອບຢູ່ເທິງ ມັນມາດອກອັນໃໝ່. ໃຊ່ ເອົາ ໄປເຈົ້ານ້ອງຝົນ ໄປເລີຍ. ມາເບິ່ງ ບ່າວຝົນຊິອັບເດດບ້ານກ່ອນ. ຮຽບຮ້ອຍພີ່ນ້ອງ ຫຼັງຄາ ອຸ້ຍ ຍັງແປະແອ້ມ ແລ້ວກະຕໍ່ເຕີມໜ້ອຍໜຶ່ງ ບ່ອນນີ້ ໜ້າຈະແມ່ນບ່ອນນີ້ ບໍ່ກໍບ່ອນນີ້ເນາະ. ແມ່ນໆ ຊິຕໍ່ ຫຼືວ່າບ່ອນນີ້ເນາະ ມັນກະເທີນໄດ້ເຫຼືອແລ້ວນີ້. ກະຕໍ່ ກະຕໍ່ ແມ່ນ ແຊກອອກໜ້ອຍໜຶ່ງ ແລ້ວກະເຮັດທາງລົງບ່ອນນີ້ບໍ່? ທາງລົງ ເຮັດທາງນີ້ກໍໄດ້ ທາງລົງ. ແມ່ນບໍ່? ຢາກໃຫ້ມັນຄືກັບບ້ານໜອງຫານ ໃຫ້ມັນແບບນີ້. ໄດ້ຄືກັນ. ມັນກະເທີນເຫຼືອແລ້ວນີ້ເນາະ. ສົມມຸດວ່າຊິເຕີມບ່ອນນີ້ ເອົາຈັກເສົາອີກ? ປະມານສອງເສົາ. ສອງເສົາເນາະ. ເອົາອີກສອງເສົາ ສອງສາມມັນກໍໄດ້ ອັນທາງນີ້ເນາະ. ເອົາສອງ ສອງ ແລ້ວກໍມີເສົາບ່ອນຈັບອັນນີ້ເດ້. ແມ່ນ. ສາມ ຫັກເສົານ້ອຍກໍໄດ້ຕົວນີ້. ໄດ້. ເສົາອັນນີ້ໄດ້ບໍ່? ເສົາປູນ ບໍ່ໄດ້ບໍ່? ເຮັດຍາກວ່າເສົາປູນກັບເສົາອັນນັ້ນໄມ້. ເສົາປູນກັບເສົາໄມ້ມັນບໍ່ຄືກັນ ເສົາກັບເສົາ. ໜ້າຕາຄົບໜ້າຄົບຕາຊ່າງມື້ນີ້. ເຂົາຊິເຮັດກະດາດໃຫ້ຢູ່ໄທ ຈະບໍ່ເຫັນບໍ່ແດງຕຳແໜ່ງໂດນຢູ່. ໃສ່ໄມ້ນຳເຈົ້າ. ເອົາ ນັ່ງລົງ. ບໍ່ໄດ້ສັ່ງເລີຍ. ສະບາຍດີເດີເບິດທຸກຄົນ. ສະບາຍດີ ສະບາຍດີ. ຊ່າງເນາະ ອັນນີ້ກໍຄືໂຊມໜ້າໂຊມຕາຊະ. ມາຕິໄອ້ວົງ. ໂອ້ ໄອ້ວົງລາວເປີດຄລິບໂພດ ພໍດີເຫັນລາວຊວນລາວມາ. ມານຳກັນກັບອ້າຍເພິ່ນ ແຕ່ວ່າເພິ່ນເປີດຄລິບຖ່າຍໆແດ່. ເອົາ ນັ່ງຢູ່ນີ້ກໍໄດ້ ບໍ່ເປັນຫຍັງ. ນັ່ງລົງ ນັ່ງຮຽນທຸກຄົນ ນັ່ງລົງ. ຮະ? ອັນໃກ້ເຈົ້າມັນ ຜູ້ໃດ? ບໍ່ເປັນຫຍັງ ນັ່ງ ຊ່າງ ນີ້ເນາະພີ່ນ້ອງ ໂຊມໜ້າໂຊມຕາຊ່າງເພິ່ນ ຊື່ສຽງຮຽງນາມກໍບໍ່ຖາມກໍໄດ້ ເພາະວ່າບໍ່ເກັ່ງປານໃດນະຊ່າງນີ້ ກໍເລີຍມີແຕ່ພີ່ນ້ອງເນາະພີ່ນ້ອງ ຄືນ້າບ່າວພໍ່ເຖົ້າຫັ້ນແຫຼະ ປະມານນັ້ນແຫຼະ ຄືນ້າບ່າວນ້ອງນ້ຳຝົນ ພໍ່ເຖົ້ານ້ອງນ້ຳຝົນ. ອໍ ຖ້າໄອ້ວົງກ່ອນ. ໄປດີ ມານີ້ ຂຶ້ນມານີ້ໂລດ. ປ້າ ໄອ້ວົງບໍ່ໄດ້ເຫັນໜ້າດົນລະ. ໄປນ້ອງຝົນໄປ ເອົາມາ. ດີໄອ້ວົງ. ໂດຍ ສະບາຍດີບ່າວຝົນ. ປ້າ ເສື້ອງາມແທ້ວົງ. ເສື້ອພຸ້ນແຕ່ປີໃໝ່ພຸ້ນແຫຼະ. ບໍ່ໄດ້ພໍ້ກັນດົນແລ້ວເນາະ. ໂດຍ ບໍ່ໄດ້ພໍ້ກັນດົນ. ມື້ນີ້ເປັນໂອກາດດີເນາະ ຂອງບ່າວຝົນ ແລ້ວກໍບ່າວວົງ ໄດ້ມາເຫັນໜ້າກັນ ແລ້ວກໍໄດ້ມາຮ່ວມງານນຳກັນອີກມື້ໜຶ່ງ. ໂດຍ ໂອ້ຍ ກໍຍັງບໍ່ ຍັງແຕ່ງານແອ້ມຕອນນັ້ນເດ້. ແມ່ນ ແມ່ນ. ເຄື່ອງໄມ້ຄົບເບິດແລ້ວບໍ່ ບ່າວຝົນ? ຍັງ ຍັງ ໄມ້ນີ້ຍັງ. ເຮັດໄປນຳ ຫາໄປນຳບໍ່? ແມ່ນໆ ເອົາ ຍັງແຕ່ໄມ້ຕັ້ງ. ໄມ້ຕັ້ງ ແລ້ວກະຝາແອ້ມ ແຕ່ວ່າຝາແອ້ມໜ້າຈະມີຢູ່. ໄມ້ລູກຕັ້ງບໍ່? ແມ່ນໆ. ລູກຕັ້ງນີ້ກັບແອ້ມເນາະ. ແມ່ນ. ຈະໄດ້ແຫຼະ ງົບປະມານເພິ່ນຮອດໃສບ່າວຝົນ? ຝາແອ້ມໜ້າຈະມີຢູ່. ໂດຍ. ຝາແອ້ມ ແຕ່ວ່າໄມ້ຕັ້ງນີ້ຍັງ ເພື່ອຊິລົມກັບຊ່າງ ເພື່ອເພິ່ນຫາໄດ້ນະ. ໂດຍໆ. ເພາະວ່າທາງບ່າວຝົນກໍໄດ້ປະສານຫາທາງອ້າຍແດງພຸ້ນລະ ແຕ່ບໍ່ມີໄມ້ເພິ່ນວ່າ. ໂດຍ. ຫາຊື້ບ່ອນອື່ນນຳເພິ່ນເບິດແລ້ວ. ໄມ້ລູກຕັ້ງນີ້ເນາະ. ແມ່ນໆ. ບັດແອ້ມນີ້ເຮົາອັນນັ້ນບໍ່ ໃສ່ໄມ້ແປ້ນທຳມະດາ? ບໍ່ ເຊີລາ ເຊີລາເອົາເນາະ. ແມ່ນ. ງາມຢູ່ເຊີລາ ແຕ່ວ່າມັນບໍ່ທັນແໜ້ນນີ້ເນາະ ເຮົາບໍ່ທັນໄດ້ ມັນບໍ່ທັນມີໄມ້ເຄິ່ງເລີຍ. ແມ່ນໆ ເຊີລາພີ່ພອນຈັດໃຫ້ເພິ່ນວ່າ. ຮະ? ພີ່ພອນເພິ່ນຈັດໃຫ້ແລ້ວ ໄມ້ເຊີລາ. ດີແລ້ວເດ້ ເອົາ ຂອບໃຈເພິ່ນຫັ້ນແຫຼະເນາະ. ໂດຍ. ເພິ່ນຖືວ່າເພິ່ນກໍສະຫຼະຊ່ວຍເຫຼືອນ້ອງເພິ່ນ ຫຼືໂຕນເພິ່ນຫັ້ນແຫຼະ ຄືບ່າວຝົນເວົ້າຫັ້ນແຫຼະ ແຕ່ດົນແຫຼະ ເຖິງບ່າວຕຽງມາກໍຫຼາຍຄັ້ງເນາະ. ແມ່ນ. ທີມງານລາວໃຕ້ກໍເບິດສູ່ຄົນເນາະ. ແມ່ນ. ໄດ້ມາຖ່າຍພີ່ນ້ອງເອີຍ ແຕ່ວ່າກໍຍັງບໍ່ໄດ້ ກໍຈັກຊິເຮັດຈັ່ງໃດ ກໍພະຍາຍາມສຸດຂີດແລ້ວ. ແມ່ນ. ແຕ່ວ່າກໍດ້ວຍບຸນຂອງນ້ອງເພິ່ນ. ປັດຈຸບັນນີ້ກໍໄດ້ແລ້ວ. ໂດຍ ກໍດີແລ້ວ ຈັ່ງວ່າຍິນດີນຳນ້ອງເພິ່ນ ຄອບຄົວ ຈາກວ່າບໍ່ມີເຮືອນຢູ່ຄືເຫັນຫັ້ນແຫຼະ ບ່າວຝົນເອີຍ. ແມ່ນ. ລຳບາກຫັ້ນແຫຼະ. ນີ້ແຫຼະ ຫຼັງທີສອງນີ້ ຫຼັງທີໜຶ່ງກໍຄືທີມງານລາວໃຕ້ເຮົາກໍເຄີຍໄດ້ຖ່າຍຢູ່ຝັ່ງພຸ້ນ. ໂດຍໆ. ແລ້ວກໍຫຼັງທີສາມນີ້ແຫຼະ ຄວາມຝັນຂອງນ້ອງນ້ຳຝົນເພິ່ນ ອີກບໍ່ດົນກໍຈະເປັນຈິງແລ້ວ. ແຕ່ວ່າກໍໂອເຄແລ້ວນີ້ ກໍຄວາມສູງນີ້ຢາກສູງເຕີບໄດ້ເນາະ. ສູງ ຈອດຣີໂວຮຸນໄດກໍຍັງໄດ້. ໂດຍໆ ເອົາລົດຮຸນໄດເຂົ້າໄປສະບາຍເລີຍ. 2 ແມັດປາຍ. 2 ແມັດປາຍເພິ່ນບອກ. ແມ່ນ ໜ້າຈະສ່ຳກັນເນາະກັບອັນນີ້ 2 ແມັດ 4. ສູງເຕີບ ຄັກຢູ່ ແນມມຸງວິວງາມເລີຍພີ່ນ້ອງເອີຍ. ວິວທົ່ງໄຮ່ທົ່ງນາເນາະພີ່ນ້ອງເນາະ. ທົ່ງນາ. ປູນີ້ກໍແລ້ວແຫຼະ ແຕ່ວ່າຍັງອີກບ່ອນໜຶ່ງ. ບ່ອນນີ້ກໍຄືຈຸດທີ່ວ່າຈະແຊກອອກອີກໜ້ອຍໜຶ່ງ. ເຮັດແບບຄືເຮືອນນ້ອງຮານຫັ້ນນະ ເຮັດນອກຊານ ແລ້ວກໍທາງລົງ. ມັນອັນນັ້ນຈັກໜ້ອຍເນາະ ມັນກວ້າງອອກໄປອີກ. ຖ້າວ່າເຮົາມີງົບເບິ່ງຕົວຈິງ. ພໍແລ້ວບໍ່ນີ້ ໄມ້ແປ້ນເຮົານີ້? ຍັງບໍ່ພໍ. ປະມານຈັກເຊັນວະ 10 ເຊັນເນາະ. ຕ້ອງຫາຕື່ມອີກ ມີທັງໄມ້ເສັ້ນ ລູກຕັ້ງເນາະ. ແມ່ນ. ບໍ່ພໍ ແລ້ວກະໄມ້ແປ້ນ ພີ່ນ້ອງເອີຍ ຍັງ ສ່ວນວ່າໄມ້ເຊີລານີ້ ມີງົບປະມານແລ້ວເນາະ ບ່າວຝົນເນາະ. ເພິ່ນໄລ່ໃສ່ປະມານຈັກຕັບ? 20 ປາຍ 25 26. 25 26 ຕັບເນາະ. ກໍຂະໜາດມັນຊິບໍ່ສ່ຳກັນບໍ່ກັບເຮືອນນ້ອງຮານນີ້? ໜ້າຈະສ່ຳ ແຕ່ວ່າໂຕນີ້ມັນຈະສູງກວ່າ ຕາມບ່າວຝົນຄິດ. ຊ່ວງອັນນີ້ມັນສູງກວ່າ. ແມ່ນໆ ໜ້າຈະສູງກວ່າ ແມ່ນ ນ້ອງຮານຈະຕ່ຳໆແດ່ຈັກໜ້ອຍ. ມັນກໍຕ້ອງໄດ້ໃສ່ຫຼາຍອີກ ຫຼາຍກວ່ານັ້ນອີກ ຫຼາຍກວ່າບ້ານນ້ອງຮານອີກ. ຊ່ວງມັນເດ້ ຊ່ວງມັນສູງ ແມ່ນໆ ຕ້ອງໄດ້ໃສ່ຫຼາຍຂຶ້ນອີກພີ່ນ້ອງເອີຍ. ກໍຊິໂອເຄຢູ່ ເພາະວ່າມີຜູ້ໃຫຍ່ໃຈບຸນເພິ່ນກໍໄດ້ງົບມາທາງບ່າວຝົນບໍ່? ງົບເພິ່ນສົ່ງມານຳເຮົາ. ແມ່ນ ໆ ໂດຍ ໂອເຄເດີ ບໍ່ເຫັນດົນນະ ຢູ່ດີມີແຮງເນາະ. ຄືເກົ່າ ຮັກແພງຄືເກົ່າ. ໂດຍ ກໍມີແຕ່ພໍ້ກັນທົ່ວໄປເນາະ ບ່າວຝົນເນາະ. ໂດຍ ແຕ່ວ່າບໍ່ໄດ້ເຂົ້າຄລິບນຳກັນ ຊ່ວງນີ້ກໍ ໂດຍ ຮັກແພງຄືເກົ່າຫັ້ນແຫຼະ ກັບນ້ອງເພິ່ນ. ຖາມກັນຢູ່ ໂທໃສ່ຢູ່ ພີ່ນ້ອງເອີຍ ແຕ່ວ່າກໍບໍ່ໄດ້ມາຫາກັນ. ແມ່ນ ບໍ່ໄດ້ໄປຖ່າຍຄລິບນຳກັນ ແຕ່ກໍໄປມາຫາສູ່ຢູ່ ທາງອ້າຍເພິ່ນກໍມາຫຼິ້ນຢູ່ເຮືອນຢູ່ຊານ. ຄິດວ່າຄັນມີໂອກາດກໍຈະໄປຢາມນ້ອງເພິ່ນ ນ້ອງເດີມ ມາຊວນຢູ່ ຊວນບ່າວຝົນ. ແມ່ນ. ເພາະວ່າບ່າວວົງກໍດົນແຫຼະ ບໍ່ໄດ້ໄປຢ້ຽມຢາມນ້ອງເພິ່ນ ກໍຢາກໄປຖາມໄຖ່ເບິ່ງ. ໂດຍ ຢາກໄປຖາມເບິ່ງເປັນຈັ່ງໃດ ຊີວິດການເປັນຢູ່ເພິ່ນຫັ້ນນະ. ກໍຄິດຮອດກັນເບິດແຫຼະ ເປັນນ້ອງເລີມ ນ້ອງຊິມ ອີຫຍັງຫັ້ນນະ ເຮົາບໍ່ໄດ້ໄປດົນເດ້. ອ້າຍກໍຄິດຢາກໄປຢ້ຽມຢາມນ້ອງເພິ່ນຢູ່ ເປັນຈັ່ງໃດມາຈັ່ງໃດ. ຄັນມີໂອກາດກໍຊິໃຫ້ບ່າວຝົນນີ້ແຫຼະນຳພາໄປ ພີ່ນ້ອງເອີຍ. ໂດຍ ໄປ ມື້ໜ້າມື້ເນີພຸ້ນແຫຼະ ພີ່ນ້ອງເອີຍ. ເດີນມານີ້ກໍມາຮອດຈອດເຖິງເຮືອນນ້ອງນ້ຳຝົນ ຄັກແລ້ວສ່ຳນີ້ເນາະ. ດີໃຈບໍ່ນີ້? ໂອ້ຍ ລຸ້ນເປັນປີ 2 ປີເລີຍເນາະ. ແມ່ນ. ຈັ່ງໃດພີ່ນ້ອງເອີຍ ຊິເຂົ້າ 2 ປີ ປີປາຍແລ້ວ. ປີປາຍ 2 ປີ. ບັດນີ້ກໍຊິເປັນຈິງແລ້ວ ຄວາມຝັນນ້ອງເພິ່ນເປັນຈິງແລ້ວ. ມີແຕ່ອີກບໍ່ດົນດອກນີ້ ຄັນວ່າມີເຄື່ອງຄົບນີ້ ບໍ່ດົນ ປະມານຈັກມື້ນີ້? ໄລ່ເປັນອາທິດນີ້ ປະມານທິດໜຶ່ງ ຄັນເຄື່ອງ ຄັນວ່າເຄື່ອງຄົບເບິດ. ບໍ່ ອັນນີ້ສ້າງໃໝ່ອີກ ບາງເທື່ອ ສ້າງ ໂອ້ ແມ່ນ ຊິເອົາສ້າງໃໝ່ບໍ່? ສ້າງແດງບາງເທື່ອ ເພາະເພິ່ນ ຊຳນານ ໃຫ້ມັນຄືເຮືອນຫຼັງນັ້ນເລີຍເດ້ ເຂົາຢາກ ເພິ່ນຢາກໄດ້ແບບນັ້ນເລີຍບໍ່? ໂດຍ. ຢາກໄດ້ແບບເຮືອນນ້ອງຮານບໍ່? ແມ່ນໆ. ຄັນວ່າມັນຄົບພຽງພໍແລ້ວກໍອ້າຍແດງມາກໍໂອເຄໂລດແຫຼະນີ້ ເພິ່ນກໍ ມີແຕ່ຫາງົບສ້າງໂຕນີ້. ໂດຍ. ຄັນວ່າມີງົບສ້າງກໍ ແລະແມ່ໆເພິ່ນຈັດການຢູ່. ໂດຍ ຍັງ ແມ່ໆເພິ່ນປະສານຫາທາງອ້າຍແດງເພິ່ນ ກັບຊ່າງແມ່ນຂຶ້ນກັບແມ່ໆເພິ່ນ. ໂດຍ ທັງໃຜລະ? ທັງແມ່ ແມ່ພິມ ແມ່ພິມ ແມ່ເພັນບໍ່? ແມ່ນໆ ໆ. ໂອ້ຍ ໂດຍ ເພິ່ນກໍມາຢາມເນາະ. ໂດຍ. ກໍດີໃຈ ແມ່ເພິ່ນໄດ້ມາຄັ້ງໜຶ່ງ ໄດ້ມາຢາມທັງພີ້ ພີ່ນ້ອງເອີຍ. ແລະເພິ່ນທັງກັບບ້ານກັບເມືອງແລ້ວແຫຼະ ແຕ່ວ່າເພິ່ນກໍຍັງບໍ່ລືມຢູ່ ຍັງຮັກຍັງແພງເນາະ. ໂດຍ ທີມງານສາຍບຸນລາວໃຕ້ທັງໝົດທຸກຄົນ ພີ່ນ້ອງເອີຍ. ແລ້ວກະນ້ອງໆເພິ່ນຫັ້ນແຫຼະ ຊິເປັນນ້ອງຮານ ນ້ອງນ້ຳຝົນກໍແລ້ວແຕ່ເນາະ ເພິ່ນກໍຍັງເປັນຫ່ວງເປັນໃຍ ແລະກໍຍັງຊ່ອຍເຫຼືອຢູ່ຕະຫຼອດ. ແມ່ນ. ໂຕນີ້ກໍ ໂຕຢູ່ໄທແຕ່ໃຈຢູ່ກັບປະເທດລາວ ຊ່ອຍເຫຼືອ ບໍ່ຖິ້ມບໍ່ປະອີ່ຫຼີ. ກໍຂອບບຸນຂອບຄຸນເພິ່ນອີ່ຫຼີເດີແມ່ເອີຍ. ສຸຂະພາບແຂງແຮງ ຂໍໃຫ້ລ່ຳໃຫ້ລວຍຫັ້ນແຫຼະ ສຸຂະພາບແຂງແຮງ ເຮັດຫຍັງກໍໃຫ້ປະສົບຜົນສຳເລັດເນາະ ເບິດສູ່ອັນສູ່ແນວເດີແມ່ເດີ. ລູກຫຼານກໍຄິດຮອດຄືເກົ່າ ຄັນມີໂອກາດກໍມາຢາມອີກເນາະແມ່ເນາະ. ບ່າວຝົນເນາະ ທາງພີ້ກໍຕ້ອນຮັບສະເໝີແຫຼະ ພີ່ນ້ອງເອີຍ ທາງຝັ່ງລາວເຮົາພີ້ແຫຼະ ເບິດສູ່ຄົນຫັ້ນແຫຼະ ວ່າຄັນມີໂອກາດກໍໄດ້ໄປແຈກເຄື່ອງຄັ້ງໜຶ່ງເນາະ ຮ່ວມກັນກັບແມ່ເພິ່ນ. ເຄີຍໄປ ໄປທາງບ້ານ ທາງຫຼັກຈຶງພຸ້ນແຫຼະ ພີ່ນ້ອງເອີຍ. ຄືພີ່ນ້ອງໄດ້ເຫັນຄລິບຫັ້ນແຫຼະ ງົບ ແລ້ວກໍເຄື່ອງຝາກ ຫຼືວ່າຂອງຂວັນຈາກຜູ້ໃຫຍ່ເພິ່ນ ມອບໃຫ້ສາມຊ່າງເພິ່ນ. ໂດຍ ເພາະວ່າທາງເອື້ອຍ ແລ້ວກໍທາງແມ່ເພິ່ນເຫັນຄວາມຕັ້ງອົກຕັ້ງໃຈ ທີ່ວ່າທາງຊ່າງເພິ່ນຢາກຊ່ອຍຫັ້ນນະ ຊ່ອຍນ້ອງນ້ຳຝົນ ແລ້ວກໍທາງແມ່ ແລ້ວກໍທາງເອື້ອຍເພິ່ນກໍໄດ້ຕອບແທນຂອງຂວັນເລັກໆນ້ອຍໆເນາະ. ກໍຄືອັນນີ້ແຫຼະ ມີມາມ່າ ແລ້ວກໍໄຂ່ ຄົນລະແຕະ. ໂດຍ ຄົນລະແກັດ. ໂອ້ຍເນາະ. ທີ່ຈິງຫັ້ນໄຂ່ອັນສີ່ແຕະ ແຕ່ວ່າໃຫ້ນ້ອງນ້ຳຝົນແຕະໜຶ່ງ. ໂດຍ. ທີ່ຈິງເນາະ ເພາະວ່າບ່າວຝົນກໍເຫັນໃນຄອມເມັນຊ່ອງຂອງບ່າວຝົນ ກໍຄື ໂດຍ ແບບວ່າທີມງານເຮົາບໍ່ໄດ້ມານຳກັນຫັ້ນນະ. ໂດຍ. ກໍຄືທີມງານສາຍບຸນລາວໃຕ້ຫັ້ນນະ ທີ່ຈິງກໍບໍ່ໄດ້ຜິດກັນ ບໍ່ໄດ້ເປັນຫຍັງກັນ ແຕ່ວ່າຕ່າງຄົນຕ່າງເຮັດໜ້າທີ່ໃຜມັນຫັ້ນນະ. ໂດຍ ທາງບ່າວຕຽງ ທາງບ່າວເຈັບກໍໄປທາງອື່ນ ກໍເລີຍແບ່ງກັນຫັ້ນນະ. ບ່າວຝົນມາທາງນີ້. ແມ່ນໆ. ບ່າວຝົນຢູ່ກັບບ້ານນີ້ເດ້ ໃກ້ໆກັບນ້ອງນ້ຳຝົນ ກໍມາອັບເດດກ່ອນ ເພາະວ່າມັນຫຼາຍວຽກເນາະ. ແມ່ນ. ມັນກໍຊິບໍ່ທ່ວງບໍ່ທັນ ພີ່ນ້ອງເອີຍ. ແມ່ນໆ. ແຈ້ງໃຫ້ FC ໄດ້ຮັບຊາບວ່າ ທາງບ່າວຝົນກໍມີວຽກສ່ວນຕົວແດ່ ແລ້ວກໍ ບ່າວວົງເອງກໍມີວຽກທາງການແດ່ ແລ້ວກໍຕ່າງຝ່າຍຕ່າງຊິມີວຽກແດ່ ແລ້ວກໍ ແມ່ນໆ ກໍແບ່ງເວລາ ພີ່ນ້ອງເອີຍ ແບ່ງເວລາມາຮ່ວມກັນ ຄັນໄປໄດ້ກໍໄປ ທີ່ວ່າເວລາມັນມີ ກໍຍັງຊິໄດ້ໄປຮ່ວມກັນຢູ່ເນາະ ບ່າວຝົນເນາະ ຍັງຮັກຍັງແພງກັນຄືເກົ່ານະ ພີ່ນ້ອງເອີຍ ແຕ່ວ່າບໍ່ທັນໄດ້ໄປຮ່ວມກັນຊື່ໆ ແນວນັ້ນແຫຼະ ຢາກແຈ້ງ FC ກໍປະມານນັ້ນ ເລື່ອງລາວມັນ ພີ່ນ້ອງເອີຍ ແມ່ນ ຢ້ານວ່າ FC ຊິເຂົ້າໃຈຜິດວ່າ ໂອ້ ແຕກຄໍກັນແລ້ວບໍ່ ລາວໃຕ້ເນາະ ບໍ່ແມ່ນເດີ ພີ່ນ້ອງເອີຍ ຍັງຮັກຍັງແພງ ຍັງຕິດຕາມກັນ ຊິເປັນບ່າວ ທຸກຄົນຫັ້ນແຫຼະເນາະ ແມ່ນ ບ່າວອະນຸງເອງ ອີ່ຫຍັງຕ່າງໆ ກໍຄິດຮອດຄິດເຖິງບ່າວກອກບ່າວໂກ້ ກໍໄດ້ແຊັດໄດ້ຖາມກັນຢູ່ ພີ່ນ້ອງເອີຍ ແຕ່ວ່າກໍຕ່າງຝ່າຍຕ່າງຊິໄປຊ່ອຍເຫຼືອ ຜູ້ນັ້ນໄປເບື້ອງນັ້ນ ຜູ້ນີ້ໄປເບື້ອງນີ້ເນາະ ໄປ ໄກເດ້ ໄກກັນ ມານີ້ກໍ ແມ່ນ ຢູ່ຄົນລະໂຊນ ວ່າຊັ້ນຊະ ທັງບ່າວອັນນັ້ນພຸ້ນ ທັງບ່າວເມກກໍພຸ້ນ ກໍໄປທາງໂຊນເບື້ອງນັ້ນພຸ້ນ ພີ່ນ້ອງເອີຍ ທາງເມືອງປາກຊ່ອງພຸ້ນ ບ່າວຝົນກໍທາງພີ້ ກັບບ່າວວົງ ບາງເທື່ອກໍບ່າວຕຸນ ກັບບ່າວເຈັບພຸ້ນ ໄປທາງພຸ້ນອີກ ໄປທາງບ້ານໂທນບ້ານເທນພຸ້ນອີກ ໂດຍ ໄປກັນ ໂອ້ ກໍບໍ່ວ່າກັນ ກໍດີເນາະ ບ່າວຝົນເນາະ ໂດຍ ໂດຍ ຕ່າງຝ່າຍຕ່າງຊິຊ່ວຍເຫຼືອກັນຫັ້ນແຫຼະ ພີ່ນ້ອງເອີຍ ເອົາ ໃຫ້ເພິ່ນຂອບມຸກຂອບໃຈຕິລູກ ໃຫ້ທາງພຸ້ນບໍ່ ໃຫ້ທາງຊ່າງເພິ່ນໄດ້ເນາະ ໂອ້ ເພິ່ນມອບໃຫ້ຊ່າງເນາະ ຄືວ່າ ພໍດີມອບໃຫ້ຊ່າງກ່ອນ ມອບໃຫ້ຊ່າງ ຜູ້ໃດຢາກ ມັນບໍ່ຄືກັນ ພີ່ນ້ອງ ເພາະວ່າບ່າວຝົນ ໂຕນີ້ບ່າວຝົນຊື້ຢູ່ທ່າແຕງ ແຕ່ວ່ານີ້ຊື້ຢູ່ບ້ານເຮົາ ມັນຈະຕ່າງກັນເນາະ ກໍຄືອັນນີ້ມັນເບິດແຫຼະ ຊິເອົາແນວນີ້ເບິດກະ ມັນບໍ່ມີຂາຍຢູ່ຮ້ານ ກໍເລີຍໄດ້ເອົາຕ່າງອີກອັນນີ້ ຄືຢາກຖາມນີ້ ຜູ້ໃດ ພໍ່ເຖົ້າຢາກກິນໂຕໃດພໍ່ເຖົ້າ ລະຫວ່າງອັນນີ້ກັບອັນນີ້ ຊິໃຫ້ພໍ່ເຖົ້າແບບພິເສດຫັ້ນນະ ເພິ່ນແບບຜູ້ໃຫຍ່ຫັ້ນນະ ໂດຍໆ ໃຫ້ເພິ່ນເລືອກຊະ ກວ່າ ຈັ່ງວ່າໂຕນີ້ຂຶ້ນກັບພໍ່ເຖົ້າ ພໍ່ເຖົ້າ ແລ້ວແຕ່ມັກ ເປັນເທົ່າໃດແຊບກວ່າພໍກິນ ສຳລັບບ່າວຝົນບໍ່? ບ່າວຝົນມັກໂຕນີ້ ບ່າວຝົນ ຄັນວ່າມັກເທົ່ານັ້ນກໍ ແຕ່ວ່າຄັນເວົ້າເລື່ອງລາຄາ ໂຕນີ້ມັນຈະແພງກວ່າໂຕນີ້ ໂຕນີ້ມັນ ເອົາປົກກະຕິ ມີໄທ ວ່າມາມ່າໄທ ໂດຍໆ ໄວໆ ແມ່ນ ໄວ ໆ ໂດຍໆ ແຕ່ວ່າບໍ່ຮູ້ພໍ່ເຖົ້າ ແຕ່ວ່າສຳລັບບ່າວຝົນ ແລ້ວແຕ່ມັກ ບ່າວຝົນມັກກິນໂຕນີ້ ບ່າວຝົນ ໂດຍໆ ແລ້ວແຕ່ຜູ້ມັກລອກໂຕນັ້ນ ກໍມີຄືກັນຫັ້ນແຫຼະພີ່ນ້ອງ ເອົາ ແລ້ວແຕ່ ໃຫ້ເພິ່ນ ຫຼືວ່າ ໂອ້ ບໍ່ຈັກຊິໃຫ້ເດ້ ບັດນີ້ມັນບໍ່ຄືກັນ ຈັ່ງວ່າໃຫ້ຜູ້ ບໍ່ເປັນຫຍັງ ບໍ່ເປັນຫຍັງ ເອົາອັນນັ້ນໂລດ ແລ້ວແຕ່ຜູ້ເຈົ້າ ໂຕນີ້ຄົນລະແກັດນີ້ເນາະ ໂດຍ ຄືພໍ່ເຖົ້າ ແລ້ວກໍຖືກເອີ້ນອັນໃດ ນ້າບ່າວບໍ່ ນ້າບ່າວ ແລ້ວກໍ ກໍນ້າບ່າວຄືກັນ ອັນນີ້ກໍນ້າບ່າວຄືກັນ ແມ່ນ ແລ້ວກໍໄຂ່ຄົນລະແຕະ ໂດຍ ຄືອັນນີ້ພໍ່ເຖົ້າ ໂດຍ ນ້ຳຝົນໄປນັ່ງເທິງພຸ້ນດຸ ໄປນັ່ງຂ້າງພຸ້ນນັ້ນເດີ ຂ້າງພໍ່ເຖົ້າເຈົ້າເດີ ອັນນີ້ ໂດຍໆ ໃຫ້ມັນ ຊ່າງເພິ່ງ ໂດຍ ໃຫ້ມັນ ອັນນີ້ ໂດຍໆ ຊ່າງນ້າບ່າວນີ້ເນາະ ລະວັງຕົກເດີລູກ ເປັນ ຂອງຂວັນຈາກແມ່ໆຮັກຂອງນ້ອງນ້ຳຝົນ ແລ້ວກໍແມ່ຮັກຂອງບ່າວຝົນ ແລ້ວກໍແມ່ຮັກທີມງານລາວໃຕ້ເນາະພີ່ນ້ອງ ກໍຄືແມ່ພິມ ແມ່ເພັນ ແມ່ພຽນເນາະ ແລ້ວກໍແມ່ລິນ ແມ່ກັນ ໂດຍ ແມ່ຕິວ ແລ້ວກໍສ່ວນມີອັນນີ້ກໍເປັນຂອງພີ່ພອນ ພີ່ພອນທີ່ຊ່ອຍເຫຼືອນ້ອງນ້ຳຝົນຫັ້ນແຫຼະ ໂດຍສະເພາະກໍແມ່ນຊື້ໄມ້ເຊີລາ ໄມ້ເຊີລາເຮືອນນ້ອງນ້ຳຝົນ ໂດຍໆ ລາວຮັບປາກວ່າລາວຈະຊ່ອຍ ແລະລາວໂອນເງິນໃຫ້ບ່າວຝົນຈຳນວນໜຶ່ງ ໂດຍ ວານນີ້ເນາະ ກໍຄື 6 ລ້ານ ແລ້ວກໍລາວຊິ ມື້ໃດທີ່ບ່າວຝົນໄປສັ່ງແລ້ວ ລາວກໍຈະໂອນຕື່ມອີກ ໂດຍ ໆ ແລ້ວລາວກໍເອົາຂອງຂວັນໃຫ້ຊ່າງເລັກໆນ້ອຍໆເນາະ ເພື່ອນ້ຳໃຈເພິ່ນ ກໍຄືພີ່ພອນເດີ ຈື່ຢູ່ຕິພີ່ພອນ ໜ້າຈະຂອບອົກຂອບໃຈ ກະເກີະກະແດ່ ມີແຕ່ວ່າຂອບອົກຂອບໃຈທາງພີ່ພອນເພິ່ນ ໂດຍ ເອົາ ຂອບອົກຂອບໃຈຊື່ໆກັນ ໂດຍ ຂອບໃຈເດີ ພີ່ພອນ ໂດຍໆ ພີ່ພອນ ແລ້ວກະແມ່ໆ ແມ່ໆທາງພຸ້ນເດີ ໂດຍໆ ມີຫຍັງກະບໍ່ລືມ ທາງນ້ອງນ້ຳຝົນກະບໍ່ໃຫ້ລືມ ສົມມຸດວ່າເຂົາມີວຽກມີງານ ເຈົ້າວ່າງ ເຈົ້າມີເວລາກໍໄປຊ່ອຍເຂົາ ເພາະເຮົາບໍ່ໄດ້ຈ້າງເດ້ ເປັນການຊ່ອຍເຫຼືອຊຶ່ງກັນແລະກັນ ໂດຍ ພີ່ນ້ອງເດ້ ພີ່ນ້ອງ ມື້ໃດນ້ອງນ້ຳຝົນວ່າງກໍໄປຊ່ອຍເຫຼືອເຂົາ ບາງທີມື້ໃດເຈົ້າຢາກໃຊ້ວຽກ ກໍຄືນ້ອງນ້ຳຝົນເນາະ ຜູ້ຍິງເຮັດຫຍັງບໍ່ໄດ້ ຄືເຮັດເຮືອນນີ້ນະ ກໍເອີ້ນຫາຊ່າງພີ່ນ້ອງມາຊ່ອຍ ປະມານນີ້ແຫຼະ. ເອົາ ນ້ອງນ້ຳຝົນ ຂອບອົກຂອບໃຈທາງແມ່ໆເພິ່ນ ແລ້ວກໍພີ່ພອນເພິ່ນ. ໂດຍ ກ່ອນອື່ນກໍຂໍຂອບຄຸນທາງພອນ ບໍ່ໄດ້ຍິນ ແມ່ກັນ ແມ່ລິນ ເອົາ ແລ້ວກໍແມ່ຕິວ ກໍຂໍໃຫ້ທາງພວກແມ່ ແລະ ທາງຜູ້ໃຫຍ່ໃຈບຸນ ຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈ ຂໍໃຫ້ສຸຂະພາບແຂງແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ຂໍໃຫ້ຮັ່ງໃຫ້ມີ ເຮັງໆ ປັງໆ ຕະຫຼອດປີຕະຫຼອດຊາດ ໄມ້ຍາວເຈົ້າທີ່ເທິງ ນອນກໍຂໍໃຫ້ໄດ້ເງິນໝື່ນ ຕື່ນກໍຂໍໃຫ້ໄດ້ເງິນແສນ ຍ່າງແຂງແຂນ ຂໍໃຫ້ໄດ້ເງິນລ້ານ ຍ່າງກາງບ້ານ ຂໍໃຫ້ເປັນມະຫາເສດຖີ ຢ່າເຈັບຢ່າຈົນເດີ ພ້ອມຄອບພ້ອມຄົວ ນ້າບ່າວຝົນ ແລະ ກໍນ້າບ່າວວົງນຳເດີ ທີ່ມາສະພານບຸນ ຂອບໃຈຫຼາຍໆເດີ ສາທຸ. ໂອເຄ ແລ້ວກໍຊິມາຖາມຊ່າງອັນນີ້ ກໍຄືໄມ້ອັນນີ້ເຈົ້າມີບໍ່? ໄມ້ຕັ້ງ. ເອີ ຄັນເລື່ອຍກໍມີ ຄັນເຂົາສັ່ງໃຫ້ເລື່ອຍມີ ຊິເລື່ອຍໃຫ້ຢູ່ດອກ. ເອົາໃຫ້ຊ່າງຖາມເລັກໆນ້ອຍໆ ໄມ້ ໄດ້ລະ ນີ້ສ່ຳນີ້ ກໍຄືໄມ້ຕັ້ງເນາະພີ່ນ້ອງ ໄມ້ຕັ້ງຄືປັດຈຸບັນນີ້ບໍ່ທັນມີ ເພາະວ່າທາງບ່າວຝົນກໍໄດ້ປະສານຫາທາງອ້າຍແດງເພິ່ນ ແຕ່ວ່າທາງອ້າຍເພິ່ນກໍວ່າບໍ່ມີ ມີແຕ່ໃຫ້ທາງທີມງານເຮົາຫາ ຫາຢູ່ໃສກໍໄດ້ເພິ່ນວ່າ. ກໍຄືເທົ່າໃດຊ່າງ ເພິ່ນວ່າເທົ່າໃດ ຕົວນີ້ 3 ແມັດບໍ່? ເຮົາເລື່ອຍ 3 ແມັດ ເຮົາເລື່ອຍ ອັນນີ້ 3 ແມັດ 10 ເລີຍຄັບ. ບໍ່ໄດ້ໄລ່ຮອດພຸ້ນຕິ? ບໍ່ໄດ້ຈຳພຸ້ນບໍ່? ຮອດພຽງນີ້ເນາະ. ຄັນພຽງນີ້ບໍ່ຮອດ 3 ແມັດ. ມີແຕ່ຮອດຄື 2 ແມັດ 5 ນີ້ພໍ. ແຕ່ວ່າເຮົາຊິເລື່ອຍຈັກແມັດ? ສົມມຸດວ່າ ເຮົາຊິເລື່ອຍກໍ 2 ແມັດ 5 2 ແມັດ 6 ພໍດີ. ຄັນເຮົາໄລ່ ຄັນເຂົາຊິໄລ່ສ່ຳນີ້ ພຽງນີ້ ຄັນເຂົາບໍ່ໄລ່ພຽງເທິງ ປົກກະຕິນີ້ລູກຕັ້ງເຮົາຕ້ອງເລື່ອຍໄດ້ 3 ແມັດ. 3 ແມັດບໍ່? ຈັ່ງວ່າແຫຼະ ຕົວນີ້ບ່າວຝົນກໍບໍ່ມີຄວາມຮູ້ດ້ານອັນນີ້ຄືກັນ. ເຂົາວ່າ ເຂົາມາວານນີ້ ພວກອັນນັ້ນ ບ່າວຕຽງມາ ເຂົາວ່າໃຫ້ຕິດລູກຕັ້ງໄລຍະ 40. 40 ບໍ່? ແມ່ນ 40 ມັນຖືກຢູ່ 5 10 15 20 40 40. ຫາກບອກໃຫ້ເລື່ອຍເພື່ອໃຫ້ມັນໄດ້ 50 ກໍດີ. ຢູ່ລຸ່ມເດ້ ມັນຍັງເຫຼືອບໍ່? ຈັ່ງວ່າຢູ່ລຸ່ມ. ເອີ ເຫຼືອ 40 ບໍ່? ເລື່ອຍ 40. ຍັງເຫຼືອ 40 ບໍ່ພໍ. ເລື່ອຍເພື່ອເປັນ 50 ເນາະ. ແມ່ນ. 50 ແມັດໜຶ່ງເທົ່າໃດລະ ຊ່າງບອກມື້ນັ້ນ? ເຂົາວ່າ 20 ພັນ ແລ້ວນ້ຳມັນດຽວນີ້ບໍ່ຄືແຕ່ກີ້. ນ້ຳມັນ ນ້ຳມັນຂຶ້ນ. ນ້ຳມັນລິດໜຶ່ງ ຖ້າແຕ່ງເຮົາ 40 ປາຍພັນ. 40 ເອັດຊ່າງກໍຄະແນນຢູ່ 30 ປາຍ ຊ່າງຊິເຂົ້າ 40 ຫັ້ນແຫຼະ. 50 ບາດເນາະ. ແມ່ນ ນ້ຳມັນແພງນີ້ ແມັດໜຶ່ງ 20 ພັນ 3 ແມັດກໍ ຫຼືວ່າເລື່ອຍ 2 ແມັດປາຍບໍ່? 3 ແມັດເລີຍ ເລື່ອຍ. ຫຼືວ່າເລື່ອຍເພື່ອ 3 ແມັດ. ເອີ ເອີ 3 ແມັດກໍໄດ້. ມັນເຖິງເລີຍຢູ່ຕັດຫຼັງ ຍາກເຂົາຕໍ່ ຄັນວ່າເຮົາຕໍ່ພຽງ 3 ແມັດ. ຊ່າງອ້າຍແດງເຂົາມາເຮັດຕົວນີ້ ເຮົາມີແຕ່ເລື່ອຍ. ແມ່ນ. ເລື່ອຍ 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 ເລື່ອຍ. 2 ແມັດ 5 ບໍ່? 2 ແມັດ 5 ກໍໄດ້. 2 ແມັດ 5 2 ແມັດ 6 ປະມານນີ້ແຫຼະ. ມັນຖືກຢູ່ 40 ເສັ້ນໜຶ່ງ 50 ເສັ້ນໜຶ່ງ 45 ພັນ ບໍ່ແມ່ນ ເສັ້ນໜຶ່ງເທົ່າໃດ? 50. ຄັນໄລ່ 3 ແມັດ 50 ກໍ 60. ຄັນ 60 ກໍໄລ່ 50 ພັນກໍໄດ້. ແມ່ນ 50 ພັນ. ເພາະວ່າ 2 ແມັດ 5 ເດ້ ແມັດໜຶ່ງກໍ 20 ພັນ 2 ແມັດ 5 ກໍ 50. 50 ແລ້ວກໍຖືກ 40 ໂຕເນາະ ແລ້ວກໍ 50 ເພື່ອ ຖືກເທົ່າໃດເດ້? 50 50 ສີ່ຫ້າ ຈັ່ງວ່າເດ້ ໄລ່ ໃຫ້ FC ໄລ່ ດຽວບ່າວຝົນຊິໄລ່. ແລ້ວກໍອີ່ຫຍັງອີກ 50 ທີ່ວ່າບໍ່ທັນພໍມື້ນະ? ເຫຼັກຕະປູເນາະ. ເຫຼັກຕະປູກໍຍັງ ເຫຼັກຕະປູ 6 ເຫຼັກຕະປູ 8. ຕະປູ 8 ເນາະ. ແລ້ວກໍຄັນບ່ອນເຂົາຊິຕໍ່ເຕີມ ຫຼືວ່າໃຫ້ຊ່າງອ້າຍແດງລາວໄລ່ບໍ່ ຫຼືວ່າຊິໄລ່ດຽວນີ້ເລີຍບໍ່? ຕໍ່ເຕີມບໍ່? ເອີ ຕໍ່ເຕີມໃຫ້ມັນຄືເຮືອນນ້ອງຮານເຂົາ. ແມ່ນ ຕໍ່ເຕີມກໍເສົາມີບໍ່ ນຳຊ່າງ? ເລື່ອຍຢູ່ຫັ້ນກໍມີ ໄມ້ ໄມ້ດີໆໄດ໋ ບໍ່ແມ່ນໄມ້ ນະ ໄມ້ ໄມ້ຈຳປາ. ໄມ້ຈຳປາ. ຄັນບອກກໍມື້ໜ້າມື້ໜຶ່ງກໍໄດ້ ເອົາຕົວນີ້ກ່ອນ. ແອ້ມກ່ອນບໍ່? ເອົາແອ້ມກ່ອນ. ເອີ ເອົາລູກຕັ້ງກ່ອນເນາະ. ເອົາລູກຕັ້ງກ່ອນ ຕົວມັນພ້າວເຂົາວ່າ. ເອີ ຄືເອົາລູກຕັ້ງແລ້ວກໍແອບແມ່ນແລ້ວ ໃຫ້ມັນໄດ້ອັນນີ້ກ່ອນ. ຕົວຕໍ່ເຕີມນີ້ບໍ່ພ້າວເທື່ອກໍໄດ້ ເຂົາວ່າ. ແມ່ນໆ ເບິ່ງນຳຫຼັງກໍໄດ້ເນາະ. ເຮັດນຳຫຼັງກໍໄດ້. ແລ້ວກໍຕໍ່ເຕີມແລ້ວ ຖ້າມີງົບກໍບາງເທື່ອຢາກກັ້ນອັນນີ້ຫ້ອງ. ຖ້າເປັນໄປໄດ້ນະພີ່ນ້ອງເນາະ ສະບາຍບ່ອນນອນ ບໍ່ໃຫ້ມັນເປື້ອນ ມັນເປື້ອນໃຫ້ເຫັນບ່ອນນອນ ບໍ່ໃຫ້ເຫັນຫັ້ນນະ. ຊິເປື້ອນກໍຢ່າ ມັນຢູ່ໃນຫ້ອງໃນວົງເນາະ. ແມ່ນໆ ກໍດູດີກວ່າກັນເນາະ ຄັນຫ້ອງບໍ່ເພິ່ນວ່າ. ບາງເທື່ອຄັນວ່າມີງົບ ເຮັດຈັກຫ້ອງໜຶ່ງເນາະ. ແມ່ນໆ ຫ້ອງໜຶ່ງໃຫ້ມັນ ເປັນຫ້ອງໂຖງເດີ ໂດງເດີ. ແມ່ນ ຄືໜ້າຕອກໜ້າຕ່າງ ທີນີ້ບ່າວຝົນກໍລືມແຈ້ງທາງເອື້ອຍເພິ່ນ ໜ້າຕ່າງສີ່ບານ ສີ່ວົງ. ໂດຍ. ແລ້ວກໍປະຕູ ປະຕູໃຫຍ່ຫັ້ນແຫຼະ ຄັນວ່າໄດ້ຂັ້ນຫ້ອງຕ້ອງເຮັດສອງບານ ຫຼືວ່າສອງວົງ. ແຕ່ວ່າງົບຈຳນວນນີ້ບ່າວຝົນບໍ່ທັນໄດ້ ຫຼືວ່າບໍ່ທັນມີ ແຕ່ວ່າທາງເອື້ອຍເພິ່ນວ່າຊິຈັດການ. ໂດຍໆ. ບໍ່ຍາກ ເພິ່ນວ່າ ກໍຂອບອົກຂອບໃຈທາງເອື້ອຍເພິ່ນ ເອື້ອຍພອນເນາະ. ໂອເຄເນາະພີ່ນ້ອງ ກະປະມານນີ້ແຫຼະ ບ່າວຝົນກະໄດ້ມາມອບຂອງຂວັນໃຫ້ຊ່າງເນາະ ເປັນທີ່ຮຽບຮ້ອຍ ໝົດເນາະ. ບ່າວຝົນຂອບອົກຂອບໃຈຜູ້ໃຫຍ່ໃຈບຸນເນາະ ທີ່ທຸກທ່ານທີ່ເຂົ້າມາເບິ່ງມາຕິດຕາມຮັບຊົມຊ່ອງຂອງບ່າວຝົນແຕ່ຕົ້ນຈົນຈົບເນາະພີ່ນ້ອງເນາະ. ແລ້ວກະພິເສດພິເສດຂອບອົກຂອບໃຈທາງແມ່ໆ ແລ້ວກະພີ່ພອນເນາະ ທີ່ໄດ້ເອົາເງິນ ແລ້ວກະໄດ້ໃຫ້ບ່າວຝົນເນາະ ຊື້ຂອງຂວັນໃຫ້ທາງຊ່າງ ແລ້ວກະໃຫ້ນ້ອງນ້ຳຝົນ ແລ້ວກະໄດ້ໄວ້ເນື້ອເຊື່ອໃຈບ່າວຝົນເນາະ ທີ່ໃຫ້ບ່າວຝົນ ແລ້ວກະທີມງານເນາະ ມາເປັນສະພານບຸນໃນຄັ້ງນີ້ເນາະ. ບ່າວຝົນຂໍອວຍພອນໃຫ້ແມ່ໆ ແລ້ວກະພີ່ພອນ ຈົ່ງຢູ່ເຢັນເປັນສຸກເນາະ ສຸກກາຍສຸກໃຈ ສຸຂະພາບແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ມີ ໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນສົມດັ່ງປາດຖະໜາເນາະ. ໄປໃສມາໃສກໍມີແຕ່ຄົນຮັກຄົນຫອມ. ໂອ້ຍ ມາແລ້ວສະໄໝ ໝູ່ອວດ. ໂອເຄພີ່ນ້ອງ ມີແຕ່ບ່າວຝົນກໍຊິຂໍຈົບຄລິບພຽງເທົ່ານີ້ເນາະ ພໍ້ກັນຄລິບຕໍ່ໄປ. ສຳລັບຄລິບນີ້ບ່າວຝົນຂໍກ່າວຄຳວ່າສະບາຍດີເດີ. ໄປຊິກັບຕອນນີ້ ເຈົ້າຢູ່ໃນແຄນາ.